ສະບາຍດີ, ມື້ນີ້ພວກເຮົາຊິມາແນະນຳສິນຄ້າ ເຊິ່ງເປັນຈັກຕັດຜ້າຍີ່ຫໍ້ຂອງແອສວິນ ລຸ້ນ AW125. ແລ້ວຕົວນີ້ມັນຈະມີລໍ້ເນາະ, ລໍ້ສີ່ລໍ້ ເໝາະສຳລັບທີ່ວ່າເຮົາລູບເນາະ, ມັນຈະດື້ ມັນຈະມ່ວນເນາະ, ຈະລູບງ່າຍສະດວກເນາະ. ແລ້ວຂະໜາດຂອງໃບມີດມັນຢູ່ທີ່ 5 ນິ້ວເນາະ, ເພາະນີ້ໃບມີດຕັດຄື 5 ນິ້ວ. ແລ້ວມັນຈະມີຫີນລັບມີດຢູ່ນີ້ເນາະ, ໃສ່ສຳລັບລັບໃນໂຕເລີຍເນາະ. ແລ້ວສະວິດເປີດປິດມັນຈະຢູ່ນີ້ເນາະ, ເຮົາມາລອງຕັດມັນເລີຍເນາະ. ຕັດເລີຍເນາະ. ຕັດໄວສະດວກເນາະ. ເຮົາມາຕັດຜ້າໜາເບິ່ງເນາະ. ດຽວເຮົາລອງໜາໆເບິ່ງເນາະ, ເຮົາມາຕັດເບິ່ງ. ຂະໜາດ 5 ນິ້ວ ຖືວ່າຕັດຜ້າໜາໄດ້ສະບາຍເນາະ. ຂະໜາດປະມານນິ້ວໜຶ່ງ 2 ນິ້ວ ຕັດໄດ້ສະບາຍເນາະ. ຈັກຕົວນີ້ຈະໃຊ້ງານງ່າຍ ແລະ ໜັກເບົາ ແລ້ວກະຕັດສະດວກເນາະ. ຖ້າວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ແມ່ນສາມາດຕິດຕໍ່ໄດ້ທາງບໍລິສັດໄທຂອງພວກເຮົາເນາະ. ຂໍຂອບໃຈ.